ວິທີການຊື້ຫຼຽນຢູ່ Binance ໂອນເຂົ້າມາໃນ XR Trade ເຮັດແບບໃດ? ດຽວເບິ່ງນຳກັນ. ປະຕິບັດຕາມຂັ້ນຕອນນີ້ງ່າຍໆ ຖ້າຫາກວ່າໃຜທີ່ຢາກຈະຊື້ຂາຍເອງດ້ວຍຕົວເອງຢູ່ Binance ເນາະ. ດຽວເບິ່ງຄລິບນີ້ນຳກັນເດີ. ກ່ອນອື່ນທຸກຄົນຕ້ອງມີແອັບຂອງ Binance ເຂົ້າມາທີ່ແອັບຂອງ Binance ເນາະ. ແອັບ Binance ຂອງທຸກຄົນຕ້ອງມີການຢືນຢັນຕົວຕົນ ຜູກບັນຊີທຸກຢ່າງໃຫ້ສຳເລັດເນາະ ກ່ອນທີ່ຄົນຈະເຮັດທຸລະກຳໃນການຊື້ຂາຍແລກປ່ຽນ USDT ໃນແອັບພລິເຄຊັນຂອງ Binance. ຫຼັງຈາກທີ່ທຸກຄົນເຂົ້າມາແລ້ວເນາະ ກົດມາທີ່ການຊື້ຂາຍ ແລ້ວເຂົ້າມາທີ່ P2P ເນາະ ມັນຈະມີຄຳວ່າ P2P ປຶບ ນະ ສັນຍານຢາກຊ້າໜ້ອຍໜຶ່ງເນາະ. ໂອເຄ ແລ້ວມັນກະຂຶ້ນມາ ນີ້ຈະເປັນເຣດໃນການຊື້ ເຣດໃນການຊື້ USDT ຂອງແຕ່ລະຮ້ານເນາະ ເຫັນບໍ່? ມັນຈະມີຕັ້ງແຕ່ ຕອນນີ້ 22,800 ເນາະ ມັນແພງເກີນໄປ ເຮົາກໍໄປເບິ່ງ ມັນຈະມີຕັ້ງແຕ່ 22,600 22,600 ຄືກັນ 2,629 ເນາະ 22,629 ເຫັນບໍ່? ເຮົາກໍເລືອກເບິ່ງເນາະ ຄືເວລາທີ່ເຮົາຈະຊື້ ເຮົາຈະຊື້ຮ້ານໃດຮ້ານໜຶ່ງ ກໍຄືໃຫ້ທຸກຄົນເບິ່ງຈຳນວນໃນການທີ່ເຮັດທຸລະກຳຂອງເຈົ້າພ້ອມເນາະ ຄືຕຸ້ຍຈະຊື້ຢູ່ໃນຮ້ານນີ້ ເບິ່ງເຫັນບໍ່? ຈຳນວນໃນການເຮັດທຸລະກຳຂອງເຈົ້າກໍຄື 2,181 ຄັ້ງ ສຳເລັດໄປ 99.84 ຄັ້ງ ກໍຖືວ່າອັດຕາທີ່ເຮັດທຸລະກຳໃນການສຳເລັດນີ້ນະ ຖືວ່າສູງເນາະ ສະນັ້ນຖືວ່າໜ້າເຊື່ອຖືໄດ້. ຕຸ້ຍຈະກົດຊື້ໃນຮ້ານນີ້ ກົດໄປທີ່ຊື້ ຈິ້ມຊື້ໄປເລີຍ. ແຕ່ຢ່າລືມເນາະ ຂັ້ນຕ່ຳເດີ ກ່ອນໜ້ານີ້ ດຽວອອກມາໃຫ້ທຸກຄົນເບິ່ງອີກຄັ້ງໜຶ່ງ. ໂອເຄ ຢ່າລືມເນາະ ຂັ້ນຕ່ຳທີ່ເຂົາເຈົ້າຮັບເນາະ ກໍຄືຂີດຈຳກັດ ທີ່ມັນຂຽນວ່າຂີດຈຳກັດ ກໍຄື 5 ລ້ານຫາ 31 ລ້ານ ແລະ ຮ້ານທີ່ຕຸ້ຍຈະຊື້ນີ້ກໍຄື 5 ລ້ານຫາ 100 ລ້ານ. ຂັ້ນຕ່ຳຄື 5 ລ້ານ ສູງສຸດຄື 100 ລ້ານ ທີ່ເຂົາເຈົ້າຮັບເນາະ. ຕຸ້ຍກະກົດໄປເລີຍ ກົດຊື້ໄປປຶບ ຕຸ້ຍຈະຮັບກໍຄື ຫຼື ຕຸ້ຍຈະຊື້ກໍຄື 5 ລ້ານເດີ ຕຸ້ຍຈະຊື້ຈຳນວນ 5 ລ້ານກີບ ປຶບ ໂອເຄ ໄດ້ຢູ່ 220.88 USDT ເຮົາກະກົດວາງຄຳສັ່ງໄປເລີຍເນາະ. ຫຼັງຈາກທີ່ເຮົາໃສ່ຈຳນວນເງິນແລ້ວ ວາງຄຳສັ່ງໄປ. ໂອເຄ ຫຼັງຈາກທີ່ວາງຄຳສັ່ງໄປຮຽບຮ້ອຍເນາະ ເຮົາກະກົດມາທີ່ນີ້ ສົນທະນາ ປຶບ ມາໃນໜ້ານີ້ເນາະ. ໂອເຄ ເຫັນບໍ່ ເຂົາເຈົ້າກໍຈະ ເຮົາກະພິມເຂົາເຈົ້າໄປ ພິມຖາມເຂົາເຈົ້າໄປວ່າພ້ອມເນາະ. ໂອເຄ ຕົວນີ້ກໍຄືບໍ່ຈຳເປັນຕ້ອງພິມລະ ຖ້າວ່າເຂົາເຈົ້າສົ່ງ QR ມາແບບນີ້ ເຮົາກໍກົດບັນທຶກ QR ຂອງເຂົາເຈົ້າເລີຍ. ໂອເຄ ດຽວນີ້ບໍ່ມີປຸ່ມບັນທຶກເນາະ ກໍແຄປພາບເອົາເດີ. ແຕ່ກີ້ມັນມີປຸ່ມໃຫ້ບັນທຶກເນາະ ແຕ່ວ່າດຽວນີ້ບໍ່ມີປຸ່ມບັນທຶກ ກະບໍ່ຫຍັງ ແຄປພາບໜ້າຈໍເອົາ. ໂອເຄ ຫຼັງຈາກທີ່ເຮົາແຄປພາບໜ້າຈໍ QR ຂອງເຂົາເຈົ້າສຳເລັດແລ້ວເນາະ ເຮົາກໍເຂົ້າໄປໂອນເງິນ ໂອນເງິນຕາມຈຳນວນທີ່ເຮົາຕ້ອງການຈະຊື້ນັ້ນລະ. ເຂົ້າມາປຶບ ແລ້ວກໍທຳການໂອນເງິນເນາະ. ເຊິ່ງຄຳອະທິບາຍໃນການໂອນເງິນເດີ ຕຸ້ຍຈະແນະນຳຈັ່ງຊີ້ເນາະ ຄືຄຳອະທິບາຍໃນການໂອນເງິນ ຄືແຕ່ລະຮ້ານເນາະ ເຂົາເຈົ້າຈະໃຫ້ໃສ່ຄຳວ່າຄ່າເຄື່ອງ ເຂົາເຈົ້າຈະໃຫ້ໃສ່ຄຳວ່າຄ່າເຄື່ອງ ເຂົາເຈົ້າຈະບໍ່ໃຫ້ໃສ່ຄຳອະທິບາຍອື່ນໆ ຊື້ຫຼຽນບໍ່ ຫຼືວ່າ USDT ຫຍັງຕ່າງໆ ເຂົາເຈົ້າຈະບໍ່ໃຫ້ໃສ່ ເຂົາເຈົ້າຈະໃສ່ເປັນຄຳອະທິບາຍວ່າຄ່າເຄື່ອງ. ຫຼັງຈາກທີ່ເຮົາໃສ່ຄຳອະທິບາຍ ແລະ ຈຳນວນເງິນຖືກຕ້ອງແລ້ວ ກົດໂອນເງິນ. ໂອເຄ ກົດແລ້ວສຳເລັດປຶບເນາະ ເຮົາກໍເຂົ້າມາທີ່ແອັບຂອງ Binance ອີກຄັ້ງໜຶ່ງ ແລ້ວມາເພີ່ມໝາຍບວກບ່ອນນີ້ ແລ້ວສົ່ງຮູບໃຫ້ເຂົາເຈົ້າໄປປຶບ ມັນຈະຂຶ້ນຮູບໂຕທີ່ເຮົາແຄປໜ້າຈໍມາກ່ອນໜ້ານີ້ຂຶ້ນມາເລີຍ ແລ້ວເຮົາກໍກົດເຂົ້າໄປ ແລ້ວກົດຄຳວ່າ Done ຕົວນີ້ປຶບ ເພື່ອສົ່ງ. ຫຼັງຈາກທີ່ເຮົາສົ່ງສຳເລັດແລ້ວເນາະ ໃຫ້ມາກົດຄຳວ່າໂອນແລ້ວ ເພື່ອແຈ້ງໃຫ້ອີກຝ່າຍປ່ອຍຫຼຽນໃຫ້ກັບເຮົາ. ເຫັນບໍ່? ມັນຈະຂຽນຂຶ້ນມາ ທ່ານໄດ້ຮັບຄຳສັ່ງເປັນຈ່າຍ ກະລຸນາລໍຖ້າໃຫ້ຜູ້ຂາຍຢືນຢັນ ແລະ ປ່ອຍຊັບສິນ. ໃນຊ່ວງນີ້ເນາະ ກະລໍໃຫ້ທາງເຂົາເຈົ້າປ່ອຍຫຼຽນໃຫ້ກັບເຮົາ. ຫຼັງຈາກທີ່ເຂົາເຈົ້າປ່ອຍຫຼຽນກັບເຮົາແລ້ວປຸບ ຈະພາທຸກຄົນໄປໂອນຈາກ Binance ໄປຫາ XR Trade ເນາະ ວ່າໂອນແບບໃດ. ໂອເຄ ຫຼັງຈາກທີ່ເຂົາເຈົ້າປ່ອຍຫຼຽນໃຫ້ເຮົາເນາະ ມັນຈະເດ້ງມາໃນໜ້ານີ້ ເຮົາຈະກວດເບິ່ງຊັບສິນກໍໄດ້ເນາະ ກົດໄປວ່າກວດເບິ່ງຊັບສິນ ປຶບ ເຫັນບໍ່? ນີ້ຄືຈຳນວນ USDT ໃນກະເປົາຂອງເຮົາ ມັນຈະມາໃນໜ້ານີ້. ຫຼັງຈາກທີ່ເຮົາຊື້ USDT ສຳເລັດແລ້ວເນາະ ໃຫ້ທຸກຄົນມາໃນຊັບສິນໃນກະເປົາຕົວນີ້ເນາະ ຫຼືວ່າໃຜທີ່ບໍ່ໄດ້ມາເດ້ງໃນໜ້ານີ້ ກໍກົດມາທີ່ກະເປົາ ແລ້ວກົດຄຳວ່າແລກເອົາ ແລກເອົາເນາະ ເພື່ອມາແລກເປັນ USDT ເອົາອອກມາໃນກະເປົາອີກເທື່ອໜຶ່ງ. ເຮົາກໍກົດຄຳວ່າ USDT ປຶບ ແລ້ວກົດຄຳວ່າຢືນຢັນການແລກເອົາ ປຶບ ໂອເຄ ສຳເລັດພຸ້ນນະ ສຳເລັດໄປທີ່ Wallet ຫຼືກະເປົາກໍໄດ້ ເຫັນບໍ່? ຄືນະຕອນນີ້ເນາະ ເຮົາກໍສາມາດທີ່ຈະໂອນອອກໄດ້ເນາະ ກໍຄືໃນການທີ່ເຮົາຈະໂອນອອກເນາະ ຫຼືວ່າໃນການທີ່ເຮົາຈະໂອນຈາກ Binance ນີ້ໄປ XR Trade ໃຫ້ທຸກຄົນເຂົ້າມາທີ່ຊັບສິນ ເຂົ້າມາທີ່ຊັບສິນຄືເກົ່າ ແລ້ວໃຫ້ທຸກຄົນເຂົ້າມາທີ່ພາບລວມ ພາບລວມປຶບ ໃນບ່ອນນີ້ ເຫັນບໍ່? ມັນຈະມີສົ່ງອອກ ມັນຈະມີສົ່ງ ຂຽນຄຳວ່າສົ່ງຕົວນີ້ ແລ້ວເຮົາກໍກົດຄຳວ່າສົ່ງ ສົ່ງຕົວນີ້ກໍຄື ແລ້ວໃຫ້ເຮົາມາເລືອກຄຳວ່າຖອນ ຖອນຄຣິບໂຕ ກົດຄຳວ່າຖອນຄຣິບໂຕ ແລ້ວເລືອກສະກຸນເງິນ ກໍຄືຈະເປັນສະກຸນເງິນ USDT ເນາະ ປຶບ ໃຜທີ່ບໍ່ມີກະຄົ້ນຫາເອົາ ແລະ ຕົວນີ້ເນາະ ໃຫ້ເອົາທີ່ຢູ່ໃນກະເປົາໃນ XR Trade ຂອງເຮົາ ເຊິ່ງທີ່ຢູ່ເນາະ ດຽວຕຸ້ຍຈະພາທຸກຄົນໄປເບິ່ງເດີ້ ເຂົ້າມາໃນ XR Trade ສຳລັບທີ່ຢູ່ ແລະ ເລກທີ່ກະເປົາຂອງເຮົາເນາະ ທີ່ເຮົາຈະເອົາ ກໍຄືເຂົ້າມາໃນ XR Trade ເຂົ້າມາທີ່ສາມຂີດ ແລ້ວເຂົ້າມາທີ່ກະເປົາ ກົດຄຳວ່າເຕີມເງິນ ກົດຄຳວ່າເຕີມເງິນ ແລ້ວມັນຈະມາໃນໜ້ານີ້ເນາະ ຕົວນີ້ເປັນ QR ເປັນ ID ທີ່ເຮົາເຕີມຖອນພາຍໃນ ດຽວເຮົາຈະໂອນຈາກພາຍນອກເຂົ້າມານີ້ ເຮົາຈະຕ້ອງມາເອົາເລກທີ່ກະເປົາຢູ່ໃນຈຸດນີ້ ເຄືອຂ່າຍຄຣິບໂຕ ເຫັນບໍ່? ມັນຈະມີທັງ QR ແລ້ວກະມີທັງ ID ມີທັງທີ່ຢູ່ ທີ່ຢູ່ ຫຼືວ່າເລກທີ່ກະເປົາຂອງເຮົາ ກົດຄັດລອກໄປເທື່ອໜຶ່ງ ແລ້ວໄປວາງໃນແອັບຂອງ Binance ນະ ມາວາງໃສ່ບ່ອນນີ້ເນາະ ປຶບ ວາງໃສ່ ຫຼັງຈາກທີ່ວາງແລ້ວເນາະ ເລືອກເຄືອຂ່າຍ ຄືຕົວນີ້ສຳຄັນເດີ້ ເຄືອຂ່າຍທີ່ທາງ XR Trade ຮອງຮັບໄດ້ກໍຄືມີ BSC Smart Chain BEP20 ແລະ ຕົວນີ້ເນາະ POL ຫຼື Polygon ນະ ຄືຕົວນີ້ເນາະ ຄືສາມາດທີ່ຈະໂອນຕົວໃດກໍໄດ້ໃນສອງຕົວນີ້ນະ ສາມາດທີ່ຈະໂອນຕົວໃດກໍໄດ້. ດຽວຕຸ້ຍຈະໂອນເປັນ BSC ຊະເນາະ ເອົາເປັນ BSC ເລີຍ ປຶບ ຂັ້ນຕ່ຳໃນການໂອນເນາະ ເຫັນບໍ່? ຕ່ຳສຸດກໍຄື 10 USDT ທີ່ເຮົາຈະໂອນໄປໃນ XR Trade ໄດ້ ແຕ່ຕຸ້ຍກໍຄືຈະໂອນໄປທັງເບິດເລີຍ ຕຸ້ຍກໍຈະກົດຄຳວ່າສູງສຸດ ກົດຄຳວ່າສູງສຸດແລ້ວເນາະ ກົດຄຳວ່າຖອນເງິນ ປຶບ ກົດຢືນຢັນ ມາໃນໜ້ານີ້ ໃຜທີ່ໃສ່ລະຫັດ 2A ກໍຈະໃຫ້ໃສ່ 2FA ໃຜທີ່ໃສ່ເປັນລະຫັດອີ່ຫຍັງຕ່າງໆເນາະ ຕັ້ງລະຫັດຫົກໂຕອີ່ຫຍັງຕ່າງໆ ກໍຈະໃສ່ລະຫັດຕົວນັ້ນ ແຕ່ຕຸ້ຍຄືຕັ້ງສະແກນໜ້າ ກໍຄືມັນຈະສະແກນໜ້າ ຕຸ້ຍຈະໃຊ້ເປັນຄີພາດ ໂອເຄ ຖືວ່າສຳເລັດເນາະ ໃນການທີ່ເຮົາໂອນຈາກ Binance ໄປ XR Trade ເນາະ ດຽວເບິ່ງກັນເນາະວ່າຕຸ້ຍໂອນໄປນີ້ຈະໃຊ້ເວລາດົນເທົ່າໃດ ຄື ນະຕອນນີ້ເນາະ ເວລາທີ່ 14 ໂມງ 51 ນາທີ ດຽວເບິ່ງກັນໃນ XR Trade ເນາະວ່າມັນຈະໃຊ້ເວລາດົນເທົ່າໃດທີ່ຈະໄປຮອດ ດຽວໄປເບິ່ງນຳກັນເດີ້ ດຽວເຂົ້າເບິ່ງໃນ XR Trade ປຶບ ກົດຕົວນີ້ອອກເລີຍ ໂອເຄ ຖືວ່າເຂົ້າມາແລ້ວເນາະ ຣີເຟຣຊໜ້າຈໍເທື່ອໜຶ່ງ ໂອເຄ ເຫັນບໍ່? ກໍຖືວ່າເຂົ້າມາເປັນທີ່ຮຽບຮ້ອຍ ໃຊ້ເວລາບໍ່ຮອດ 1 ນາທີໃນການໂອນຈາກ Binance ເຂົ້າມາ XR Trade ແບບງ່າຍໆ ໃຜທີ່ຢາກຈະຊື້ຫຼຽນໃນ Binance ແລ້ວໂອນເຂົ້າມາໃນ XR Trade ກໍປະຕິບັດຕາມນີ້ໄດ້ເນາະ ງ່າຍໆ ແລະ ສະດວກວ່ອງໄວ. ໂອເຄ ສຳລັບຄລິບນີ້ ບາຍບາຍ ຮອນດ້າ ດຽວພົບກັນໃໝ່ໃນຄລິບຕໍ່ໄປ. ສຳລັບຄລິບນີ້ ບາຍບາຍ.